ການສະແດງຟ້ອນລາຍງາວເນາະ ຂອງບ້ານປາກກະຍຸງ ເມືອງຄຳ ແຂວງວຽງຈັນ ທີ່ມາສະແດງຢູ່ງານເທດສະການສາມມື້ຕູ້ເຟືອງ ເມືອງເຟືອງ ແຂວງວຽງຈັນ. ອັນນີ້ເປັນການສະແດງທີ່ມີຄູ່ມີຄາຍເນາະ ຫ້າມບັນດາທ່ານເອົາໄປລົງຮຽນແບບ ຫຼືວ່າເອົາໄປເຮັດໂດຍທີ່ບໍ່ໄດ້ຮຽນມີຄູ່ມີຄາຍມາເນາະ. ມັນຊິບໍ່ສອດເຂົ້າມາກ້ອງໄປບໍ່? ແທ້ ຂອບຄຸນເດີ. ຊົມເຊີຍ. ເຈົ້າ ກໍຖືວ່າສຳເລັດໄປແລ້ວເນາະ ສຳລັບການຟ້ອນລາຍງາວຂອງ ອັນນ່າ ຄົນປາກກະຍຸງ.